ສະບາຍດີຕອນກາງຄືນພີ່ນ້ອງເອີຍ ມາອີກແລ້ວ. ຍ່າງຕັກກະແຕນ. ລົດໂຕໃດຊິມາດັງຢູ່ກາງ ອັນ ບັດອັນນັ້ນກໍເວົ້າຄືກັນ ຕັກກະແຕນເນາະ ຍ່າງມາບໍ່ຫຼາຍມື້ນີ້ ມາຫ້າຄົນ ຫ້າຄົນ ຫ້າຄົນ. ໄຂ່ໂຄນບໍ່ຈັກເປັນແນວໃດ ຊື້ມາບັກແພງໆ ນີ້ ເພລະ. ມີຢູ່ບໍ່ ຂຽດເຕັ້ນຢູ່ບໍ່? ຂຽດຫຍັງ? ມື້ໜ້າມັນຍັງຂຽດເດີຊະ. ປ່ຽນອາຊີບໃໝ່. ນີ້ເລີ່ມຮ້ອນແລ້ວນີ້. ມັນເລີ່ມຮ້ອນແລ້ວ. ເຕັ້ນແຊວໆ ຂຽດ. ເອົາ ຂຽດບໍ່ໄດ້ນີ້. ເອົາ ເຈົ້າຄືບໍ່ບອກຂ້ອຍ ຂ້ອຍລະປ່ອຍໄປສອງໂຕແລ້ວ. ຈັກມັນໃສ່ໄປ ໄປແລ້ວ. ຂຽດໂມ້ບໍ່? ເອີ ກໍບໍ່ຮູ້ ກໍບໍ່ວ່າເຮັດລະເກັບໃຫ້ຂ້ອຍແຕ່ປາກບໍ່ວ່າ. ໄປເດັກນ້ອຍ. ມີຫຍັງນະ? ຂຽດກະຄຳກໍມີໂຕໃຫຍ່ເນາະ. ໂອ້ ໂຊກໄດ້ຕັກກະແຕນໃຫຍ່ ໄປ ຕັກກະແຕນແດງ. ໂອ້ ໝານໆ ໂອ້ ຊົມໂຈຍ ຊົມໂຈຍ ເພິ່ນນີ້ບໍ່ໄດ້ມີຫຍັງດອກ ຕັກກະແຕນ ພາສາ ໃຫ້ເຫັນກະປອມມາໄດ້ຊະ ຊົມໂຈຍຄືເກົ່າ. ໂອ້ ໂຊກນີ້ໝານ ຫາຕັກກະແຕນ. ມື້ນີ້ມາບໍ່ຫຼາຍ ໄຄແດ່ຢູ່ດອກ ມັນບໍ່ໄດ້ຊິງກັນໄປ ເຮົາກໍຕີໄປເລື້ອຍໆ. ເຫັນຢູ່ບໍ່ລະ? ຕີໄປໜ້ອຍ. ບໍ່ໄດ້ເອົາໂຄມຫຸງ ບໍ່ໄດ້ເອົາໂຄມຫຸງມາ ບໍ່ຢາກແຈ້ງປານໃດ. ຕັກກະແຕນນ້ອຍໆ ໂຕນ້ອຍໆ ມາກັບບໍ່ມາເລີຍເດ້ ຢາກມາ ຄິດວ່າຊິຫຼາຍຄົນແດ່ມັນ. ເຮັດຫຍັງໂຊກ? ຈິດຕະປາດບໍ່? ຈະເອົາໄປປີ້ງຕິ? ບໍ່ ບໍ່ແຫຼະ ເວົ້າຊື່ໆແຫຼະ. ເຫັນຢູ່ນິວ. ຄືມິດສະໝອດຊັ້ນລະ. ຂຽດເຕັ້ນເຫັນຢູ່ດອກ ບໍ່ເຫັນຕັກກະແຕນນອນຢູ່. ຫຍັງ? ໄມ້ໃຫຍ່ແທ້ ໄດ້ຕີຕັກກະແຕນ. ແບບນັ້ນບໍ່ໂຊະ? ຈັບຕາມຕົ້ນໄມ້ບໍ່? ຕັກກະແຕນແດງ. ຍັງເຫຼືອໄມ້ກາງຄືນກໍມີ. ເອົາ ເອົາເຂົ້າໄປ ທີມງານຍາມກໍໄປເອົາລົດຢູ່ໜ້າ. ວັນຊາດ 2 ທັນວາ ຄົບຮອບ 50 ປີ. ຕອນນີ້ກໍຊິເຂົ້າ 21 ໂມງແລ້ວພີ່ນ້ອງ ເລາະຮອບທີ່ ມາຫາຄົນ. ໂອ້ ເພິ່ນໝານເດ້ເພິ່ນ. ໄດ້ແຕ່ລູກແມ່ບໍ່ເຫັນພໍ່ໂຕ. ໂອ້ ຊິໄປຍາກແນວໃດ? ຍາກຕອນໃດ? ຕອນເອົາອອກຖົງນີ້ ເຂົາຄືປູກໃນປາກນ້ອຍໂພດບໍ່? ຕີໄປ ຕີໄປເລື້ອຍໆ ພີ່ນ້ອງເອີຍ. ຕັກກະແຕນ ໄດ້ຕົວແດງໆ. ບຶນແລ້ວນັ້ນໄປເນາະ. ມັນຢູ່ຕາມໃດ? ຕົ້ນຫຍັງມາຢູ່? ເກັບໄປ ນີ້ແຫຼະ. ຕັກກະແຕນ ຕັກກະແຕນ. ເກັບໄປພີ່ນ້ອງເອີຍ. ແມ່ນ ໄດ້ເກັບຢູ່ເດ້. ມາດອນນີ້ພໍໄດ້ເກັບໄດ້ເລັມຢູ່. ເຫັນຢູ່ ຈັບຕະປຸຕະປິຢູ່. ເກັບໄປພີ່ນ້ອງ ໝໍລະໜ້ອຍ. ເກັບໄປໜ້ອຍ ແລ້ວກໍໄດ້ຕົວໃຫຍ່ຕົວໜຶ່ງ ກະແຕນ ໄດ້ອີກແລ້ວ. ມັນເຮັດຊັບພອດ ແບບບໍ່ຊັບພອດມັນບໍ່ໄດ້ປານໃດດອກປ້າ ແບບມັນແຈກ ແບບວ່າມີແຕ່ເກັບແລ້ວງານຂອງມັນເນາະ ມີແບບເກັບນະ. ອາຍຸເທົ່າໃດແລ້ວນະ 20 ປາຍຫັ້ນນະ. ແວບໂລດພີ່ນ້ອງ ພໍໄດ້ເກັບຢູ່ ເຫັນຢູ່ໃດແຖວນີ້ເນາະ. ຕິງ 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 ເນາະ ຕິງ ນີ້ ແຖວນີ້ມີແຕ່ກະແຕນໃຫຍ່ຢູ່ເດີ ນີ້ເນາະ ແລະ ໂຕແດງຫັ້ນແຫຼະ ກໍບໍ່ໃຫຍ່ສ່ຳ ມັນກໍບໍ່ໃຫຍ່ສ່ຳໂຕຂຽວເດ້. ຈັບຢູ່ພີ່ນ້ອງ ນີ້ ມັນມີດອກຫຍ້າ ກິນແລ້ວມັນຈັບແຕ່ດອກຫຍ້າເນາະ ຕັກກະແຕນນີ້. ຕັກກະແຕນພີ່ນ້ອງເອີຍ ໄດ້ພໍໄດ້ຂົ້ວຢູ່ ເອົາໄວ້ບໍ່ໄດ້ດອກ ມັນຊິເຫ່ຍ ເຮົາກໍເພິ່ນຊິໄປອາບນ້ຳຫາເຄື່ອງເນາະ. ແລ້ວພີ່ນ້ອງ ຮອດເຮືອນແລ້ວ ຂອບຄຸນຫຼາຍໆທີ່ມາຮັບຊົມ ຕອນນີ້ກໍ 10 ໂມງ 20. ເຫັນບໍ່ ມີບໍ່? ລຸ່ມໂປ່ງ ລຸ່ມໂປ່ງ ຢ່າບັງນິ້ວ ປ້າ ຄືໝາກໃຫຍ່ແທ້ ປ້າ ໝາກໃຫຍ່ຫາບໍ່ສຸກເນາະ. ໄດ້ກິນຢູ່ໂຊກ? ຍັງບໍ່ສຸກ ຍັງ ຍັງອີ່ຫຼີ ອັກເນົ່າເສຍ. ລຸ່ມໂປ່ງ ແຊບຢູ່. ເຮົາບໍ່ໄດ້ສົມໝາກຫັ້ນ ນີ້ເດ້ ສົ້ມ ສົ້ມ ບໍ່ທັນສຸກ ສົ້ມ ເປັນພັນ ຫວານ. ໂອ້ ຢູ່ໄທຂຶ້ນຫ້າງພຸ້ນເດີໝາກນີ້. ໃສ່ຢູ່ຫ້າງເປັນກະລັບອັນນັ້ນນະພຸ້ນນະ. ກະລັບເປັນຫຼູຫຼາບໍ? ມັນດີຫຍັງຫວາ? ໂອ້ ມັນກໍດີຫັ້ນແຫຼ້ວ. ອັນນີ້ລະ ບໍ່ແມ່ນແຊບ ຢ້ານມັນດີແບບ ດີ ມັນກໍ ເຮົາກິນລະຮາກໂລດ ໝາກອັນນີ້ເຮົາບໍ່ຢາກ. ໂອ້ ໄມ້ນະ ຄືໜ່ວຍໃຫຍ່ແທ້ ສົ້ມໆເລີຍ ຢ້ານບໍ່ກິນດອກ ແສບທ້ອງຈ້າວໂລດແຫຼະ. ອີແມ່ລົດໝາກມາໂລດບຸບປາກໃສ່. ຄັນໂຕມັນສຸກພັດຫວານແບບເລ່ຍໆເນາະ. ຫວານແບບນີ້ແຫຼະ ສົ້ມເລີຍ. ຫວານຫັ້ນນະ. ເຂົາໄດ້ດົມກິ່ນ ເຂົາກໍຍັງວ່າຢາກຮາກເລີຍ. ຂ້ອຍວ່າມັນສົ້ມ ເບິ່ງແຕ່ໝາກ.